ເອົາ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຊິພາທຸກຄົນມາແກະເນາະ ມືຖືຕັ້ງຕົກນີ້ເນາະ ປຸ່ມມັນເນາະ ແກະປຸ່ມມັນນີ້ເນາະ ມັນກົດບໍ່ໄດ້ນີ້ນະ. ອັນນີ້ບາງປຸ່ມມັນກົດບໍ່ໄດ້ ຕົວຢ່າງຄືເລກ 6 ເນາະ ມັນກົດບໍ່ໄດ້ເລີຍເນາະ ເລກ 6 ເນາະ. ຄັນເລກ 3 ນີ້ກົດໄດ້ເນາະ ເລກ 5 ກົດໄດ້ ຕົວຢ່າງ ບາງຄົນສີ່ຫຼ່ຽມກົດໄດ້ ແຕ່ວ່າຕົວນີ້ກົດເລກ 6 ບໍ່ໄດ້ນັ້ນເອງເນາະ. ນີ້ເນາະ ປຸ່ມມັນນີ້ເນາະ ນີ້ນະ ປຸ່ມມັນນີ້ເນາະ. ເຮົາມາໝາກນຳກັນເລີຍເນາະ ເຮົາມາໝາກແກະ ແລ້ວເຮົາມາທຳຄວາມສະອາດປຸ່ມມັນເນາະ ແລ້ວມັນຈະໄດ້ແນ່ນອນເນາະ. ນີ້ເນາະ ເຮົາຖູໆ ນີ້ເນາະ ເຮົາຖູນີ້ທຳຄວາມສະອາດເນາະ. ນີ້ຖູໆໆ ແບບນີ້ເນາະ ນີ້ເນາະ. ຕົວນີ້ນີ້ເຮົາເລກ 6 ເນາະ ເຮົາບໍ່ວາງເນາະ ວາງເນາະ ເລກ 6 ບໍ່ໄດ້. ເຮົາມາວາງຕຳແໜ່ງມັນເນາະ ເລກ 6 ເນາະ ໜຶ່ງ ສອງ ສາມ ສີ່ ປຸ່ມທີສີ່ເນາະ ເຮົານັບລົງມາເນາະ ໜຶ່ງ ສອງ ສາມ ສີ່ ຕົວນີ້ເນາະ ເລກ 6 ເນາະ ນີ້ເນາະ ເລກ 6 ຕົວນີ້ບໍ່ໄດ້ ເຮົາກໍທຳການແກະເລີຍເນາະ ແກະ ມັນຈະເປັນເຈ້ຍຕິດນີ້ເນາະ. ມັນຕິດເນາະ ນີ້ເນາະ ເຮົາຕ້ອງເອົາເຫຼັກແຫຼມໆ ຕົວໃດກໍໄດ້ເນາະ ນີ້ເນາະ. ເນາະ ເຫຼັກແຫຼມໆ ນ້ອຍໆ ເນາະ ກໍເຮົາຫາມາເນາະ. ຫາມາ ເຮົາທຳແກະ ປາຍມີດກໍໄດ້ເນາະ ຄັດເຕີກໍໄດ້ເນາະ ປາຍມີດກໍໄດ້. ນີ້ເຮົາແກະແບບນີ້ເນາະ ເນາະ ເອົາແກະອັນນີ້ເນາະ. ເຮົາແກະແບບນັ້ນກໍໄດ້ເນາະ. ມັນມີອີ່ຫຍັງກໍໄດ້ເນາະ ແກະອອກເນາະ. ເຮົາແກະແບບນີ້ເນາະ ຫຼັງຈາກມັນອອກມາແບບນີ້ແລ້ວ ເຮົາກໍຄ່ອຍດຶງອອກມານີ້ເນາະ ນີ້ເນາະ ນີ້ເນາະ ຄ່ອຍແກະອອກມາ. ໜຶ່ງ ສອງ ສາມ ສີ່ ນີ້ເນາະ ປຸ່ມຕົວນີ້ເນາະ ປຸ່ມທີຫົກເນາະ ປຸ່ມຕົວນີ້ເນາະ ນີ້ເນາະ. ນີ້ເນາະ ນີ້ເນາະ ນີ້ ເຮົາມາເຊັດນີ້ເນາະ ເຊັດນີ້ ເອົາທິດຊູເນາະ ໃຫ້ທິດຊູມາເຊັດນີ້ເນາະ ເອົາທິດຊູມາເຊັດ. ຄັນມີນ້ຳຢາ ເຮົາກໍເອົານ້ຳຢາມາລ້າງອອກກໍໄດ້ເນາະ. ນີ້ ບີບໃສ່ເນາະ ນ້ຳຢາທີ່ວ່ານັ້ນກໍໄດ້ເນາະ ມັນຕ້ອງເຊັດມັນແຫ້ງເນາະ. ມັນສະອາດ ຫາເຈ້ຍມັນສະອາດມາເຊັດເນາະ ເນາະ. ນີ້ເນາະ ຫຼັງຈາກເຮົາເຊັດນີ້ເນາະ ເຊັດທຳຄວາມສະອາດເນາະ ນີ້ເນາະ ເນາະ ເຊັດມັນສະອາດເນາະ ປຸ່ມນີ້ເນາະ ເພາະວ່າມັນມີຂີ້ຝຸ່ນນັ້ນເອງນີ້ເນາະ. ຫຼັງຈາກນັ້ນເຮົາກໍປະກົບຄືເກົ່າເນາະ ເຮົາປະກົບຕິດຄືເກົ່ານີ້ເນາະ. ຫຼັງຈາກເຮົາເຊັດເກົ່າແລ້ວ ເຮົາກໍເອົາແບັດມາໃສ່ລອງເບິ່ງບາດນີ້. ນີ້ເນາະ ຫຼັງຈາກເຮົາເອົາແບັດມາໃສ່ແລ້ວເນາະ ໃສ່ແລ້ວເຮົາກໍມາເປີດເຄື່ອງລອງເບິ່ງເນາະ ວ່າມັນຊິໄດ້ຫຼືບໍ່. ນີ້ເນາະ ຫຼັງຈາກເຮົາເປີດເຄື່ອງຂຶ້ນມາແລ້ວ ເຮົາມາທຳການກົດລອງເບິ່ງນີ້ເນາະ ເນາະ ກົດລອງເບິ່ງເນາະ. ເດ ໄດ້ແລ້ວເນາະ ເລກ 6 ບາດນີ້ເນາະ ເນາະ ໄດ້ແລ້ວເນາະ. ເອົາໜຶ່ງມັນບໍ່ໄດ້ເນາະ ງ່າຍໆ ເນາະພີ່ນ້ອງ ແຕ່ວ່າມັນ ເຄື່ອງມືຖືໃຜ ຫຼືວ່າຕັ້ງໂຕະມັນບໍ່ໄດ້ ທຸກຄົນສາມາດເຮັດຕາມວິທີເຮົາບອກ ມັນຈະໄດ້ແນ່ນອນ ບໍ່ຈຳເປັນຕ້ອງເສຍເງິນເນາະ. ງ່າຍໆ ສຳລັບທີ່ວ່າປຸ່ມກົດມັນບໍ່ໄດ້ເນາະ ແກ້ວິທີນີ້ເນາະ. ຫຼັງຈາກນັ້ນເຮົາກໍທຳການປະກອບເນາະ. ແລ້ວກໍຈັບຖູຕົວນີ້ກ່ອນເນາະ ມັນຕິດຝຸ່ນຫຼາຍເນາະນີ້ນະ ຕ້ອງທຳຄວາມສະອາດມັນ ວ່າມັນສົກກະປົກ. ຫາແປ້ງຕົວໃດກໍໄດ້ນະ ແປ້ງເນາະ ແປ້ງເກົ່າ ຖູ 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 ນີ້ ຖູ ຖູເນາະ ຖູ ມັນມີຂີ້ຝຸ່ນຢູ່ນີ້ເນາະ. ເອົາເຈ້ຍມາເຊັດກໍໄດ້ເນາະ ເຊັດໃຫ້ມັນສະອາດ ທຳຄວາມສະອາດ ແລ້ວກໍເຮົາມາປະກອບຄືນ ປະກອບໃສ່ ເຮົາມາກົດລອງເບິ່ງເລີຍເນາະ. ເອົາ ແລ້ວນີ້ເນາະ ປຸ່ມມັນເນາະ ເຮົາໃສ່ມັນທ່ຽງໆເລີຍ ກົດລົງໂລດ ງ່າຍໆເນາະ. ນີ້ເນາະ ຫຼັງຈາກທີ່ວ່າເຮົາປະກອບເຂົ້າແລ້ວ ບາງໜຶ່ງນີ້ເນາະ ປະກອບເຂົ້າແລ້ວເນາະ ເຮົາກໍເອົາຊິມໃສ່ຄືເກົ່າເນາະ ຊິມໃສ່ຄືເກົ່າ ຊິມໃສ່ແລ້ວເຮົາກໍເອົານັອດໃສ່ເນາະ ນັອດໃສ່ ໃສ່ສີ່ຈຸດນີ້. ໃສ່ເນາະ ເນາະ ໃສ່ເນາະ ຈາກນັ້ນເຮົາກໍຫັນເນາະ ເນາະ. ຫັນແໜ້ນສ່ຳໃດສ່ຳໜຶ່ງກໍພໍເນາະ ເນາະ ຫັນແໜ້ນສ່ຳໃດສ່ຳໜຶ່ງກໍພໍ. ເນາະ ນັອດຕົວນີ້ກໍເຫ່ຍແລ້ວເນາະ. ເນາະ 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 ອັນນັ້ນ ສ່ວນນັ້ນ ສ່ວນໜຶ່ງກໍພໍເນາະ ນີ້ບໍ່ໃຫ້ມັນແໜ້ນເນາະ ແໜ້ນຫຼາຍຢ່າມັນຂາດເນາະ ເນາະ. ດຽວເຮົາກໍເອົາແບັດໃສ່ນີ້ເນາະ ແບັດໃສ່ ເຮົາກໍເປີດເຄື່ອງເລີຍເນາະ. ເຊີກຝາເກົ່າເນາະ. ເນາະ ມັນຄືສຸກເສີນໄດ້ເນາະ ສັນຍານ. ບາດນີ້ເຮົາມາກົດເບິ່ງເລກ 6 ວ່າມັນຊິໄດ້ບໍ່. ໄດ້ແລ້ວບາດນີ້ເນາະ ນີ້ໄດ້ທຸກໂຕເລີຍເນາະ ເລກ 3 ເລກ 2 ເລກ 1 ເລກ 4 ເນາະ ເລກ 5 ເລກ 6 ເລກ 7 ເລກ 8 ຖືວ່າໄດ້ເລີຍເນາະ ນີ້ເນາະ. ຮັບປະກັນວ່າໄດ້ແນ່ນອນເນາະ ສຳລັບວິທີການແກ້ເນາະ ປຸ່ມກົດໃຫ້ມັນໄດ້ເບິດທຸກອັນນີ້ເນາະ ແມ່ນສຳເລັດເນາະ. ທ້າຍສຸດນີ້ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ຂໍຂອບໃຈເນາະ.